ຈະໄປກັບຄອບຄົວຂອງຂ້ອຍ. I will go with my family. ໂອເຄ ຈະຕ້ອງການກັນສະໜັບສະໜູນເສື້ອເດີ ຖ້າຜູ້ໃດເຊື່ອນະເດີ ນາງງາມຫຼາຍບາງຄົນເລີຍໄປມອບເສື້ອວ່າຂ້ອຍຊະນະ ກໍບໍ່ແມ່ນໄດ້ ສຳລັບທ່ານນີ້ເນາະ. ໂອເຄ ຂຶ້ນໃໝ່ ຂຶ້ນໃໝ່ ທ່ານນີ້ຈັກລອບ ທ່ານນີ້ຈັກລອບ. Five, three, two, one, go! Let's go! Let not him stand in your way. Give him praise. my house, we will serve the Lord. The Lord, the Lord. Amen, amen. ຂ້ອຍໄດ້ຍິນສຽງພະເຈົ້າຊົງເອີ້ນຂ້ອຍ, ຄຳຕອບກໍຄື ຂ້ອຍຈະໄປ. ຂ້ອຍເຫັນວ່າຄົນຕ້ອງການຄວາມຊ່ວຍເຫຼືອ. ສະບາຍດີເນາະ, ພວກເຮົາກະຄືຄອບຄົວແຫ່ງສັນຕິສຸກເນາະ, ເປັນໂປຣແກຣມໜຶ່ງທີ່ເຮົາໄດ້ມາແລ່ນໃນມື້ນີ້ເນາະ, ເປັນອອກກຳລັງກາຍ ກໍຮູ້ສຶກເມື່ອຍ ແລ້ວກໍເອັນຈອຍຫຼາຍເນາະ, ມີພະລັງ. ຖືວ່າເຮົາແລ່ນໄດ້ສີ່ຮອບເນາະ, ສີ່ຮອບ ແລ້ວກໍບໍ່ວ່າຈະເປັນທີໜຶ່ງ ທີສອງ ແຕ່ຊະນະຕົນເອງເນາະ, ກໍໂອເຄ ຮູ້ສຶກວ່າດີໃຈ ແລ້ວກໍຮູ້ສຶກຕື່ນເຕັ້ນເນາະ ໃນການໄດ້ຊະນະຕົນເອງ ເຖິງວ່າບໍ່ຊະນະຄົນອື່ນ. ວັນນີ້ເຮົາດີໃຈທີ່ຈະມາແລ່ນຮ່ວມກັບໂບດທຸກຄົນ. ຜູ້ປົກຄອງ ອາຈານໝິງເນາະ, ອາຈານໝິງຮູ້ສຶກຈັ່ງໃດມື້ນີ້ໃນການແລ່ນ? ໂອ້ ຮູ້ສຶກດີຫຼາຍເນາະ, ຮູ້ສຶກແບບມີພະລັງບວກຫຼາຍ ເພາະວ່າໄດ້ມາແລ່ນຫຼາຍໆຄົນ ແລ້ວກໍເຫັນທຳມະຊາດງາມໆ ແລ້ວກໍໄດ້ອອກກຳລັງກາຍ ສຳຄັນແມ່ນຄວາມສາມັກຄີ ແລ້ວກໍການໄດ້ມີກິດຈະກຳຮ່ວມກັນ ກໍເປັນການໜຶ່ງທີ່ເຮັດໃຫ້ເຮົານັ້ນມີຄວາມສຸກຂອງພີ່ນ້ອງເຮົາເນາະ. ດີໃຈທີ່ໄດ້ອອກກຳລັງກາຍເນາະ. ການໄດ້ທີໜຶ່ງຮູ້ສຶກຈັ່ງໃດ? ໂອເຄ ພາສາແປເດີ. ໃຈຢູ່ເນາະ. ຂໍເອີ້ນພາສາແປ ອາຈານແກ້ວຢູ່ບໍ່? ໂອເຄ ຢູ່ພີ້. ປະເມີນແຕ່ລະຄົນ ອາຈານແກ້ວບໍ່ມີເສື້ອ ວາງແຜນໄວ້ລ່ວງໜ້າ. ໂອ້ ແກ້ວຢູ່ລົດ. ໂອ້ ຍິນດີ ສຸດຍອດ ສຸດຍອດ. ໂອ້ ດີໃຈຫຼາຍເນາະ ຢາກໃຫ້ມີກິດຈະກຳທີ່ຕະຫຼອດ ເພາະວ່າເຮົາໄດ້ອອກກຳລັງກາຍ ແລ້ວກໍມີສາຍຜູກພັນໃນຄອບຄົວ. ມື້ນີ້ພິເສດແມ່ນຫຍັງ? ມື້ນີ້ພິເສດທີ່ດີໃຈທີ່ສຸດ ພິເສດການໄດ້ອວນຄອບຄົວ. ໂອ້ ຄອບຄົວໄດ້ມານຳ ໂດຍ ແລ້ວກໍມາອອກກຳລັງກາຍນຳກັນ. ຂອບໃຈ ຂອບໃຈ. ເປັນທີຫຍັງແມ່? ທີ 20 ທີ 20. ແລ່ນໄດ້ຈັກຮອບ? ສີ່ຮອບ. ໂອເຄ ເກັ່ງຫຼາຍ ເກັ່ງຫຼາຍ. ໂອເຄ ສະບາຍດີພີ່ນ້ອງເນາະ, ມື້ນີ້ເຊົ້າວັນນີ້ ມື້ນີ້ກໍພະຈິກ 20 ເວລາ 6 ໂມງເຊົ້າ ພະແນກຄອບຄົວຂອງໂບດວັນເສົາຂອງພວກເຮົາໄດ້ມີໂອກາດໄດ້ມາແລ່ນເພື່ອອອກກຳລັງກາຍຮ່ວມກັນ. ທຸກຄົນກໍໄດ້ມີຄວາມຕື່ນເຕັ້ນເນາະ ໃນເຊົ້າວັນນີ້ ທັງເດັກນ້ອຍ ແລະກໍຊາວໜຸ່ມ ແລະອາວຸໂສໄດ້ມາຮ່ວມກັນຢູ່ທີ່ບຶງທາດຫຼວງແຫ່ງນີ້. ທຸກຄົນກໍຮູ້ສຶກພາກພູມໃຈຫຼາຍເນາະ ແລະຢູ່ແຖວນີ້ຈະມີຫຼາຍໆຄົນກໍໄດ້ມາຮ່ວມໃຈກັນຢູ່ໃນທີ່ນີ້ ແລະຈະມີການອະທິຖານຮ່ວມກັນເປັນທີມເນາະ ແລ້ວຫຼັງຈາກນັ້ນເຮົາຈະມີການແຈກລາງວັນຜູ້ທີ່ແລ່ນໄດ້ທີໜຶ່ງ ທີສອງ ແລະທີສາມ ແລ້ວກໍມີລາງວັນຊົມເຊີຍອີກ ທັງຜູ້ໃຫຍ່ ແລະເດັກນ້ອຍເນາະ. ຕອນນີ້ທີມງານຂອງເຮົາກຳລັງອະທິຖານຢູ່ເນາະ. ຂອບຄຸນພະເຈົ້າທີ່ເຮົາໄດ້ມີໂອກາດມາຮ່ວມກັນ ແລະຄືວ່າຂ້ອຍຈະໄປກັບຄອບຄົວຂອງຂ້ອຍ I will go with my family ຄອບຄົວສຸກສັນເນາະ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ. ເຈີກັນໃໝ່ໂອກາດໜ້າ. ຂ້ອຍໄປແບ່ງປັນເລື່ອງຂອງຄວາມຫວັງ ແຕ່ຖ້າຂ້ອຍເກີດຄວາມທໍ້ຖອຍ ຂ້ອຍຈະຮ້ອງຫາພະອົງ ເພາະຂ້ອຍໄດ້ເລືອກໄວ້ແລ້ວວ່າຂ້ອຍຈະໄປ.